ຫວ່ານເຂົ້າພີ່ນ້ອງເອີຍ ມື້ນີ້ນະ. ດຽວຈັກໜ້ອຍເຮົາຈະພາໄປເບິ່ງລົດໄຖ ລົດໄຖໂຊວຽດຄັນທີ່ວ່າເຄີຍໄຖຄລິບເມື່ອກ່ອນຫັ້ນແຫຼະ. ດຽວມື້ນີ້ເຮົາຈະພາໄປເບິ່ງ ມື້ນີ້ໃສ່ຄາດມາ ໃສ່ຄາດ 18 ມາ ກຳລັງຫວ່ານ. ດຽວຫວ່ານແລ້ວນີ້ເຮົາຈະພາໄປເບິ່ງ ລົດຈອດຢູ່ທາງປູ້ນ. ດຽວເຮົາຈະພາໄປເບິ່ງລົດໂຊວຽດເຮົາທີ່ວ່າຕິດຄາດ ລົດລຸ້ນເກົ່າຫະ. ເມື່ອຄືນນີ້ຝົນຕົກພໍດີພີ່ນ້ອງເອີຍ ໂອ້ຍ ບໍ່ຢາກງາມປານໃດ. ດຽວເຮົາຈະພາໄປເບິ່ງລົດເຮົາ. ຕອນນີ້ເຮົາແລ່ນໄປເທື່ອໜຶ່ງແລ້ວເນາະ. ເຮົາຈະເອົາຄາດແລ່ນໄປເຫຼົ່າໜຶ່ງ ແລ້ວກະເຮົາກໍຫວ່ານເຂົ້າ. ຫຼັງຈາກເຮົາຫວ່ານເຂົ້າແລ້ວ ເຮົາກໍຈະແລ່ນຄາດກົບອີກເທື່ອໜຶ່ງ. ກຳລັງຫວ່ານເຂົ້າຢູ່ ແຕ່ວ່າໄຮ່ທີ່ວ່າລົດຈອດຢູ່ນີ້ນີ້ ເພິ່ນຫວ່ານແລ້ວລະ ມີແຕ່ວ່າເຮົາຈະແລ່ນລົດກົບເລີຍບາດນີ້ ຈະເລີ່ມແລ່ນກົບເປັນເຫຼົ່າທີສອງເດ້. ໂຕນີ້ນີ້ຖືວ່າຫວ່ານລຽບຮ້ອຍແລ້ວ ຫວ່ານກະຫວ່ານແບບລຸ້ນເກົ່າແຫຼະພີ່ນ້ອງ ກຳປຶກໂລດ ບໍ່ຕ້ອງຫຼາຍເລື່ອງ ກຳຫວ່ານໂລດ. ນີ້ໂສມໜ້າຂອງໄອ້ຫຍັງເກາະ ຄົນລຸ້ນເກົ່າຢູ່ລາວເພິ່ນເອີ້ນນີ້ MZ ບໍ ເພິ່ນເອີ້ນອີກຈັ່ງໜຶ່ງກໍ MZ. ນີ້ເບິ່ງຈັກມັນ ເບິ່ງຈັກມັນກະ MT ພີ່ນ້ອງ ຄືວ່າ MT3 ນີ້ແຫຼະ. ເຮົາສັງເກດເບິ່ງ MT3 ຈະເປັນລົດ 50 ແຮງມ້າ ແຕ່ວ່າຢູ່ລາວສ່ວນຫຼາຍເຂົາເອີ້ນງ່າຍໆຄືລົດໂຊວຽດ ເພາະວ່າໂຊວຽດຈະນຳເຂົ້າມາເນາະ. ແຕ່ວ່າເມື່ອກ່ອນນີ້ເຮົາສັງເກດເຫັນຢູ່ນຳຕີນເພິ່ນນີ້ ທີ່ວ່າມ້ານ້ຳມັນຫັ້ນນະ ມັນຈະຕີກາເປັນເບລາຣຸດ ກໍຄິດວ່າໜ້າຈະເປັນລົດຂອງເບລາຣຸດແຫຼະເນາະ ລົດລຸ້ນນີ້. ແຕ່ວ່າໂຊວຽດເປັນຜູ້ນຳເຂົ້າມາລາວ. ໂອ້ ເຂົາກໍເກັ່ງເນາະ ແຕ່ວ່າເຮົາກໍຍັງບໍ່ຮູ້ວ່າເພິ່ນເອົາເຂົ້າມາແບບໃດ ລົດລຸ້ນນີ້ ໃສ່ເຄື່ອງບິນມາບໍ ຫຼືຈັ່ງໃດ ໃສ່ຍົນມາ. ນີ້ຄາດ 18 ພີ່ນ້ອງ ກໍບໍ່ແນ່ໃຈວ່າທາງອີສານ ຫຼືທາງພາກກາງ ທາງຝັ່ງໄທເພິ່ນກໍຍັງນຳໃຊ້ບໍ່ ບໍ່ແນ່ໃຈເນາະ ສຳລັບຄາດລຸ້ນນີ້. ຢູ່ທາງໜ້າມັນຈະເປັນແຂ້ວພີ່ນ້ອງ ເຮົາເອງກໍຫາກໍເຄີຍເຫັນນີ້ແຫຼະ ຄາດມາເຫັນຢູ່ລາວແຫຼະ ແຕ່ຢູ່ໄທແທ້ເຮົາກໍບໍ່ເຄີຍເຫັນ ຢູ່ເຂດອີສານເຮົາຈະບໍ່ເຫັນ ມາເຫັນຢູ່ທາງລາວເພິ່ນກໍຍັງໃຊ້ແບບນີ້ ກໍເລີຍເຫັນມັນແປກໆ ເຮົາກໍສົນໃຈ ກໍເລີຍໄດ້ຊື້ນຳເພິ່ນມາໄວ້ໃຊ້ສະເພາະໃນຄອບຄົວຕົວເອງເນາະ. ປ່ຽງໜຶ່ງມັນຈະມີຢູ່ເກົ້າໃບພີ່ນ້ອງ ຈະເປັນສອງປ່ຽງ ເພິ່ນຈະຕີເຂົ້າໄປກັບມາ ແຕ່ວ່າດິນຫັ້ນແຕກລະອຽດດີ ເຮົາແລ່ນໄວໆນີ້ແຮ່ງຕີດີແຫຼະ. ນີ້ລົດ ສ່ວນທາງດ້ານຫຼັງມັນກໍຈະໂສ້ຈ່ອງ ແມ່ນຊຸດນີ້ຈະເດີມໆ ມ້ານ້ຳມັນໝົດເລີຍພີ່ນ້ອງ. ຊຸດຈ່ອງໂສ້ມັນຈະເປັນລັກສະນະນີ້ເນາະ ທາງດ້ານຫຼັງ ຖັງນ້ຳມັນເພິ່ນກໍຢູ່ທາງດ້ານຫຼັງຈັ່ງຊີ້ຊັ້ນເດ້ ເພິ່ນນະ ສີເດີມໆເພິ່ນຈະເປັນສີສົ້ມ ອັນນີ້ເຮົາມາທາ ມາພົ່ນສີໃໝ່ເດ້. ສີເດີມເພິ່ນຈະເປັນສີສົ້ມແບບນີ້ແຫຼະ ທາງໃນຝາກະໂປງ ບັງຕົມນີ້ ບັງໂຄນ. ດຽວເຮົາຈັກໜ້ອຍຊິໃຫ້ລູກຊາຍມາຈັບໂທລະສັບໃຫ້ ແລ້ວເຮົາຈະຂຶ້ນໄປແລ່ນລອງເບິ່ງ. ເວົ້າພື້ນເລື່ອງລົດນຳໄຮ່ນຳນານີ້ກະບໍ່ທັນໄດ້ມີປະສົບການປານໃດພີ່ນ້ອງ. ສ່ວນຫຼາຍເຮົາຈະຊື້ມາແລ້ວກະມາຮັບໃຊ້ສະເພາະໃນຄອບຄົວເຮົາເອງ ບໍ່ໄດ້ຮັບຈ້າງເນາະ ບໍ່ຄ່ອຍໄດ້ອອກງານ ເວົ້າງ່າຍໆ. ໂຕນີ້ກະພົ່ນສີເຮັດໄປແບບຫໍແລ່ນຊື່ໆດອກ ຕີກາໄປມົ້ວໆໄປຊື່ໆພີ່ນ້ອງ. ເລື່ອງໃດຊາດເນາະ ບໍ່ຕ້ອງເວົ້າເຖິງ ບໍ່ມີພີ່ນ້ອງ. ນີ້ໄດຊາດເພິ່ນນະ ຕາຍແລ້ວ ທີ່ໃຊ້ກໍໃຊ້ເພື່ອວ່າໄດ້ພ່ວງກັນກັບໃບພັດລົມໝໍ້ນ້ຳຊື່ໆ. ໄດຊາກ ຫຼືວ່າໄດສະຕາ ໄດຊາດເນາະ ໄດຊາດຂອງລົດຫັ້ນນະ ມັນບໍ່ມີລະ ລະບົບຟືນ ລະບົບໄຟ ຖືວ່າຫາຍໝົດແລ້ວ. ອັນນີ້ຜ້ານີ້ເຮົາມາບັງໄວ້ເພື່ອກັນແສງແດດຊື່ໆເນາະ ບັງໄອ້ສາຍຂອງໄອ້ໄຮໂດຣລິກ ກໍຈະຢູ່ປະມານນີ້. ເວລາຕິດເຄື່ອງກໍຕ້ອງໄດ້ເອົາໝໍ້ໄຟຈາກລົດອີກຄັນໜຶ່ງມາ ຢືມມາໃຊ້ກ່ອນ ໃຊ້ສະເພາະຕິດຈັກ ກໍບໍ່ເປືອງປານໃດພີ່ນ້ອງ ຕິດຈັກງ່າຍໆ ຕິດເຄື່ອງອະ ພ່ວງໝໍ້ໄຟໃສ່ ແບັດເຕີຣີໃສ່ກໍອີດຕຶ້ມໂລດເດ້. ຕິດງ່າຍ ແລ້ວເຮົາກໍປົດອອກ ກໍບໍ່ຄ່ອຍໄດ້ຕິດດຸ ກໍບໍ່ເປືອງປານໃດ. ກໍຈະຢູ່ປະມານນີ້ເນາະ ສຳລັບລົດໄອ້ລຸ້ນເກົ່າໂຊວຽດ. ກໍມາເຫັນຢູ່ລາວພີ່ນ້ອງ ຢູ່ທາງອີສານເຮົາກໍຢູ່ເຂດບຸລີລຳ ເຮົາເປັນຄົນບຸລີລຳພີ່ນ້ອງເອີຍ ມາຢູ່ລາວຫຼາຍປີແລ້ວ ກໍບໍ່ເຫັນດອກວ່າລົດລຸ້ນນີ້ຈະຢູ່ທາງເຂດບ້ານເຮົາຫັ້ນເນາະ. ກໍເລີຍມາເຫັນຢູ່ລາວມັນແປກໆ ມັນເປັນລຸ້ນເກົ່າທີ່ວ່າໃຊ້ງານໄດ້ດີ ເຮົາກໍເລີຍໄດ້ຊື້ມາໄວ້ໃຊ້. ກໍໄດ້ປະໂຫຍດຫຼາຍພີ່ນ້ອງ ປັບດິນ ປັບເດີ່ນ ເສີມຄັນນາ ຫຼືວ່ານາບໍ່ພຽງຊີ້ ເຮົາກະດຸດເອງ ແປງເອງ ມັກບ່ອນໃດເຮັດເອງ ວ່າຊັ້ນເຖາະໄປ. ໂອ້ ຖືວ່າມີປະໂຫຍດຫຼາຍ ເອົາມາໄວ້ໃຊ້ຂອງຕົວເອງນີ້. ຊື້ມາກະໃນລາຄາແພງໆ ຕອນນັ້ນກະແສນກວ່າບາດ ກະຖືກຫຼືແພງບໍ່ຮູ້ ຮູ້ແຕ່ວ່າເຫັນມັນລຸ້ນເກົ່າ ແລ້ວກະໃຊ້ງານໄດ້ ກະເລີຍຊື້ມາໄວ້ໃຊ້. ດຽວປະມານນີ້ພີ່ນ້ອງ ດຽວຈັກໜ່ອຍເຮົາຈະແລ່ນລອງເບິ່ງວ່າໄອ້ຄາດລຸ້ນນີ້ ທີແລກເຮົາກໍຍັງບໍ່ຮູ້ວ່າ ເອົ້າ ອັນນີ້ເຂົາເອີ້ນຄາດບໍ່ ຈັ່ງຊີ້ນະ ຄືວ່າເປັນໄຖສອງປ່ຽງແບບຊີ້ເນາະ. ກໍເລີຍສຶກສາຖາມກັບຜູ້ເຖົ້າຢູ່ລາວ ເພິ່ນກໍບອກ ລົດລຸ້ນນີ້ມັນຈະເປັນຄາດຈັ່ງຊີ້ ຈັ່ງຊັ້ນຈັ່ງຊີ້ນະ. ເອົາ ດຽວຈັກໜ່ອຍເຮົາຈະແລ່ນ ກະບໍ່ຫຼາຍດອກພີ່ນ້ອງ ຄລິບນີ້ສັ້ນໆ ຈະແລ່ນສະເພາະໄຮ່ນີ້ໃຫ້ເບິ່ງ ເພາະວ່າເພິ່ນຫວ່ານເຂົ້າແລ້ວລະ ຍັງເຫຼືອອີກຫຼາຍໄຮ່ ເພິ່ນພຸ້ນຫວ່ານຖ້າຢູ່ພຸ້ນຢູ່. ດຽວເຮົາມາທົດລອງກັນເລີຍ. ອັນດັບແລກ ຕໍ່ໝໍ້ໄຟພີ່ນ້ອງ ແບັດເຕີຣີນີ້ຕ້ອງໄດ້ພໍ່ວງ ແລ້ວກໍຈັ່ງຕິດເຄື່ອງໄດ້ແລ້ວ ເຮົາກໍຈັ່ງປົດອອກ. ດຽວຈະຕິດເຄື່ອງໃຫ້ເບິ່ງ ເລີ່ມກັນເລີຍ. ຕິດເຄື່ອງນີ້ກໍ ສຳລັບຕິດເຄື່ອງກໍຊ່າງດັດພີ່ນ້ອງ ເອົາໄອ້ສະວິດຂອງໄອ້ສະຫວ່ານມາເປັນໄອ້ໂຕສະຕາດເນາະ ດັດແປງ ດັດແປງ ຊ່າງລາວດັດແປງພີ່ນ້ອງ. ກໍຈະຢູ່ປະມານນີ້ແຫຼະພີ່ນ້ອງເອີຍ. ສຳເລັດເສັດສິ້ນໄຮ່ນີ້ແລ້ວ. ສ່ວນລັກສະນະການຄາດຂອງເຮົາເນາະ ກະເຮົາຈະຕັດຫົວງານກ່ອນແບບນີ້ແຫຼະ ປະມານສາມຖ້ຽວ. ຕັດຫົວງານປະມານສາມຖ້ຽວແລ້ວ ເຮົາກໍຈັ່ງແລ່ນທາງດ້ານຂ້າງ ຄືເຮົາແລ່ນມາມື້ກີ້ນີ້ແຫຼະ. ຕັດຫົວງານສອງຂ້າງ ແລ້ວກະແລ່ນຖອຍຫຼັງເອົາ ເພາະວ່າມັນເປັນນາໄຮ່ນ້ອຍ. ຫຼັງຈາກນີ້ເຮົາຈະຖອຍຫຼັງເອົາຢ່າງດຽວ ເພາະວ່າມັນສັ້ນໆ. ສຳລັບທີ່ວ່າເອົາຄາດມາລົງນີ້ ກະເຮັດໃນຊ່ວງທີ່ວ່າເຮົາຫວ່ານນີ້ ກະບໍ່ໄດ້ມີອັນນັ້ນຫຼາຍ ບໍ່ຈຳເປັນຕ້ອງຢຽບກ້ອນຂີ້ໄຖໄປເລີຍກໍໄດ້ຫັ້ນນະ ບໍ່ເປັນຫຍັງ ເພາະວ່າມັນເປັນນາຫວ່ານ. ໃນຊ່ວງທີ່ເວລາເຮົາຄາດກົບນີ້ພີ່ນ້ອງ ເຮົາກະຖອຍຫຼັງຢຽບກ້ອນຂີ້ໄຖເລີຍກໍໄດ້ຄືກັນ ເພາະວ່າຄັນເຮົາຢຽບມັນແຮ່ງເກີດດີຊ້ຳເຂົ້າ ເພິ່ນວ່າເນາະ. ແຕ່ວ່າເຮົາຕ້ອງຢ່າໄຖ ເຮົາຕ້ອງວາງຄາດໃຫ້ມັນທົ່ວ ໃຫ້ມັນທົ່ວບໍລິເວນນາທີ່ເຮົາຫວ່ານຫັ້ນເນາະ ມັນຈັ່ງຈະດິນກົບເຂົ້າຊື່ໆເນາະ. ເຮົາຄາດກະຄາດເພື່ອວ່າໃຫ້ດິນກົບເຂົ້າໜ້ອຍໜຶ່ງ ບໍ່ໃຫ້ມັນລົງເລິກ. ກໍຈະຢູ່ປະມານນີ້ພີ່ນ້ອງ ສຳລັບງານຄາດຂອງຄາດ 18 ກະເອົາມາຝາກກັນ ເພາະວ່າອາດຈະມີບາງທ່ານອາດຈະບໍ່ທັນໄດ້ເຄີຍໄດ້ເຫັນ ຫຼືວ່າບໍ່ເຄີຍໄດ້ໃຊ້ ກະພຽງແຕ່ເອົາຄລິບວິດີໂອມາເລົ່າສູ່ກັນຟັງພີ່ນ້ອງເອີຍ. ສຳລັບຄລິບນີ້ກະຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າອີກຕໍ່ໄປເນາະ. ສຳລັບຄລິບນີ້ສະບາຍດີ.